ສະບາຍດີເນາະ, ນີ້ແມ່ນຄອບຄົວເດັກກຳພ້າທີ່ໄດ້ລົງໄປຊຸດກ່ອນຫັ້ນ. ຜູ້ເຍີນີ້ແມ່ນຜູ້ໄປຮຽນຢູ່ຊົນເຜົ່າເມືອງວຽງໄຊເດ້ ເພາະວ່າລາວເສັງແລ້ວນະ ເຮົາກໍມາຮອດມື້ວານນີ້. ອັນນີ້ແຫຼະສີ່ຄົນ, ດຽວນີ້ມີສີ່ຄົນຢູ່ເຮືອນຫຼັງນີ້. ພີ່ນ້ອງລອງເບິ່ງເນາະ, ເຮືອນເຂົາເປັນຈັ່ງຊີ້ແຫຼະ. ຖາມເພິ່ນແລ້ວ ບ່ອນນອນກໍສ່ຳນີ້ ສີ່ຄົນນອນ. ຫຼັງຈາກອ້າຍສອງຄົນກັບມາແຕ່ໂຮງຮຽນກໍມານອນນຳດຽວນີ້. ຄັນວ່າມາແລ້ວນ້ຳຕາຊິອອກ. ຜ້າຫົ່ມກໍມີແຕ່ສອງຜືນ. ຜ້າຫົ່ມມີແຕ່ສອງຜືນ ແລ້ວກໍບ່ອນນອນກໍສ່ຳນີ້ແຫຼະ ສີ່ຄົນນອນນຳດຽວ. ສີ່ຄົນນະມານອນນຳກັນຢູ່ຕຽງດຽວນີ້. ໃຫ້ພີ່ນ້ອງເບິ່ງເດີ. ຂອງມາ ຂອງແຕ່ງຂອງກິນກໍບໍ່ມີ. ເຮືອນກໍເປັນຈັ່ງຊີ້. ບ່ອນນອນກໍມີແຕ່ແພສີຟ້າຜືນດຽວນີ້ແຫຼະ ເພື່ອບໍ່ໃຫ້ຖືກນ້ຳຝົນ. ແຕ່ບ່ອນອື່ນຫັ້ນຖືວ່າຮົ່ວໝົດນະເຮືອນ. ອັນນີ້ແມ່ນຄວາມຈິງ. ນີ້ແຫຼະເດັກນ້ອຍຕາດຳໆ ສີ່ຄົນເນາະ. ຕະກີ້ນີ້ບໍ່ຕັນຫວາ? ນັ້ນແຫຼະ ນີ້ນັ້ນ ນັ້ນ ນັ້ນຈ້າ ນີ້ເທົ່າໄຫຼ? ນັ້ນເນາະ ນັ້ນ ນີ້ຮູ້ລະເຂົາ ໂອ້ໝໍແນ່ ດຽວຕື່ ຮູ້ເນາະ. ອໍ ອັນນີ້ເນາະ ໝໍ້ຫຸງເຂົ້າ ມື້ເຊົ້ານີ້ກິນເຂົ້າ ກິນເຂົ້າແລ້ວວ່າຊັ້ນ. ນີ້ນ້ຳໝອນເສືອຈີ ໄປກິນນັ້ນນະ ນ້ຳໝອກຂວາ ກິນມື້ເຊົ້ານະ. ມື້ເຊົ້ານີ້ກິນເຂົ້າລ້ານະ ບໍ່ມີອັນໃດກັບ ບໍ່ມີຜັກກັບ ບໍ່ມີຊີ້ນ ບໍ່ມີເນື້ອເລີຍ ກິນແຕ່ເຂົ້າລ້າ. ອັນນີ້ແຫຼະຄົນຂັດພໍ່ຂັດແມ່ ຊິມາບອກມາສອນເນາະ ໃຫ້ເປັນ ໃຫ້ຮູ້ຈັກຮັກສາອະນາໄມ. ຂອບໃຈຫຼາຍໆ.